ທັກທາຍສະບາຍດີທຸກຄົນ, ພາທຸກຄົນມາຕົ້ມເຂົ້າປຽກທຸກຄົນຈ້າ. ເສັ້ນເຂົ້າປຽກມາຈາກບ້ານເຮົາຈ້າ. ເນື່ອງຈາກແມ່ຈ່ອຍຝາກເຂົ້າປຽກມາໃຫ້ ເພາະວ່າໝູ່ຈ່ອຍກັບບ້ານເນາະ, ຈ່ອຍຢາກກິນເສັ້ນເຂົ້າປຽກ ກໍເລີຍໃຫ້ແມ່ຝາກມາໃຫ້ທຸກຄົນຈ້າ. ແມ່ກໍບໍ່ໄດ້ລໍຊ້ານະທຸກຄົນ, ຈ່ອຍສັ່ງປຸບເພິ່ນກໍໄປຊື້ຝາກມາໃຫ້. ຍັງບໍ່ພໍໃດ໋ທຸກຄົນ, ຊື້ຜັກຫອມລາບບ້ານເຮົາໃຫ້ພ້ອມໃດ໋ທຸກຄົນ. ຄືວ່າແຫຼະທຸກຄົນ, ກິນອາຫານບ້ານເຮົາກໍຕ້ອງມີຜັກຫອມລາບເນາະ, ຢ່າງເຊັ່ນເຂົ້າປຽກບໍ່ ເຝີບໍ່ ກໍຕ້ອງກິນກັບຫອມລາບ. ເພາະວ່າແມ່ຈ່ອຍຫັ້ນເພິ່ນຮູ້ວ່າຈ່ອຍມັກກິນຫອມລາບ, ເພິ່ນກໍຊິຊື້ມາໃຫ້ເລີຍທຸກຄົນ. ແມ່ໃຜເປັນຄືແມ່ຈ່ອຍແດ່ທຸກຄົນ, ວ່າແຕ່ລູກສັ່ງນີ້ ຢ້ານແຕ່ລູກບໍ່ໄດ້ກິນເນາະ. ແມ່ກໍຊິຟ້າວໄປຫາມາໃຫ້ທຸກຄົນ, ໃນຄວາມຄຳວ່າເປັນແມ່ແມ່ນບໍ່ທຸກຄົນ? ເຖິງຊິສ່ຳເຖົ້າສ່ຳໃດ ເພິ່ນກໍແນມເບິ່ງເຮົາຍັງເປັນເດັກນ້ອຍຢູ່ຈ້າ. ແລ້ວໆກໍເວົ້າມາຮອດນີ້ທຸກຄົນ, ຕົ້ມເຂົ້າປຽກທຸກຄົນ, ຕົ້ມໃສ່ໝໍ້ມັນຫຼາຍໂພດທຸກຄົນ, ຕົ້ມໂລໜຶ່ງກິນຫ້າຄົນ. ເວລາຊິປຸງກໍຕ້ອງປຸງໃສ່ກະຊາມຄືທຸກຄົນເຫັນ ຫຼືວ່າກະລະມັງ. ທຸກຄົນເຫັນຄລິບນີ້ຈັກໂມງ ມາເດີຈ້າ, ກິນເຂົ້າປຽກນຳກັນລອບເດິກຄ່ະ. ບອກວ່າແຊບໆ ເປັນອາຫານບ້ານເຮົາສຸດຍອດເລີຍຈ້າ.